ບາຍດີ ສະບາຍດີແມ່ ສະບາຍດີ. ໂດຍ ມື້ນີ້ທີມງານສຸດຍອດສະໝຸນໄພເຈເຮີບຂອງພວກເຮົາກໍໄດ້ມີໂອກາດລົງມາຢ້ຽມຢາມອີ່ແມ່ແກະເນາະ ບ້ານໂນນໄຊ ເມືອງພີນເຮົານີ້ແຫຼະ ເມືອງພີນ ແຂວງສະຫວັນນະເຂດເຮົາເນາະ. ໄດ້ຍິນວ່າເພິ່ນນະເຈັບຫົວເຂົ່າ ມຶນຕາມມືຕາມຕີນເນາະ ເພິ່ນກໍເລີຍຊື້ສຸດຍອດສະໝຸນໄພເຈເຮີບຂອງພວກເຮົາມາຮັບປະທານ. ຫຼັງຈາກນັ້ນແລ້ວເພິ່ນມີອາການດີຂຶ້ນ ພວກເຮົາກໍເລີຍພາກັນອອກມາແຕ່ສະຫວັນນະເຂດ ເພື່ອມາຢ້ຽມຢາມຖາມໄຖ່ເນາະ ຢ້ຽມຢາມຖາມຂ່າວເລື່ອງສຸຂະພາບຂອງເພິ່ນ. ກໍຖືວ່າເປັນໄລຍະທາງທີ່ແບບໄກພໍສົມຄວນເນາະ ແລ້ວກໍຂ້າມເຊມາອີກ ຂີ່ບັກຂີ່ເຮືອມາເນາະ ເພື່ອຊິຮອດແມ່ເພິ່ນ. ເພິ່ນກະໄດ້ຍິນມາຈາກວິທະຍຸເຮົານັ້ນເນາະວ່າ ສຸດຍອດສະໝຸນໄພເຈເຮີບນີ້ດີຫຼາຍຢ່າງ. ຈັ່ງໃດເຮົາກໍໄປຖາມເພິ່ນເອງເນາະ ໃຫ້ເພິ່ນເລົ່າໃຫ້ຟັງເນາະວ່າ ກ່ອນເພິ່ນຊິມາຮັບປະທານສຸດຍອດສະໝຸນໄພເຈເຮີບນີ້ ເພິ່ນໄດ້ເປັນພະຍາດຫຍັງມາກ່ອນເນາະ. ເຈົ້າ ອີ່ແມ່ນີ້ແຕ່ກ່ອນນີ້ເປັນຫຍັງ? ເປັນເຈັບຫຍັງ? ເຈັບບ່ອນໃດແຕ່ກ່ອນ? ຕິດກະໂກ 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 ນີ້ຄືອັນໃດ? ຕິດນີ້ ເຈັບຫົວເຂົ່າ ເຈັບແຂ້ງ ເຈັບຂາ ມຶນຕີນ. ເຈັບຫົວເຂົ່າ ເຈັບແຂ້ງ ເຈັບຂາ ມຶນຕີນ ໄປເມື່ອຍ ໄປໃສມາໃສກໍບໍ່ຢາກໄດ້ເນາະ ຄ້ານເນາະ ຄ້ານລົງແຕ່ເຮືອນ ໜັກກະໂຕ. ຫຼັງຈາກທີ່ອີ່ແມ່ມາກິນສຸດຍອດສະໝຸນໄພເຈເຮີບນີ້ ອາການດັ່ງກ່າວນີ້ເປັນແນວໃດ? ນີ້ນະ ກິນທຳອິດນີ້ເປັນແນວໃດ? ຕິດຕະໂກນັ້ນນະ ແຮງເດ ແຮງເຈັບແຮງກວ່າເກົ່າ. ແມ່ນ ແມ່ນ ກິນແພງທຳອິດ ກິນແພງທຳອິດນະ ແຮງຈະເຈັບແຮງກວ່າເກົ່າ. ແມ່ນ ບາດນີ້ກິນໄປອີກແພງທີສອງເດ້ ກິນອີກ ໄຄແດ່ ເລີ່ມເບົາລົງເນາະ. ແມ່ນ ແຕ່ເກົ່ານັ້ນຈົນຢາກເຊົາພຸ້ນແຫຼະບໍ? ຈົນບໍ່ຢາກກິນພຸ້ນແຫຼະ ເຈັບຫຼາຍເນາະ. ແລະບັດນອນເດ້ຊະ ນອນນີ້ນອນຫຼັບສະບາຍຢູ່ບໍ່? ແຕ່ທຳອິດ ແຕ່ທຳອິດ ແຕ່ທຳອິດກໍຕ້ອງເຕືອກຊິໃຫ້ ຕ້ອງເລະໃຫ້ ຕ້ອງເລະ ທຳອິດນັ້ນນອນບໍ່ຢາກຫຼັບ ມາອັນໃດລະເຮັດ ຫຼັງຈາກກິນຢາກໍນອນຫຼັບເລີຍ. ຫຼັງຈາກກິນຕົວນີ້ເລີຍນອນຫຼັບສະບາຍ. ກິນເຂົ້າແຊບຢູ່ບໍ່ແມ່? ແຕ່ກ່ອນນີ້ ໂອ້ຍ ເຫັນເຂົ້າກໍບໍ່ຢາກພຸ້ນແລ້ວວ່າຊັ້ນ ແຕ່ດຽວນີ້ຫັ້ນແຊບ. ມີອາຫານຢາກໃຫ້ ສະໜົວ ສະໜົວແອ ສະໜົວແອ ທຳອິດຫັ້ນຢາກເຂົ້າ ແຕ່ວ່າກິນເຂົ້າບໍ່ແຊບ. ທຳອິດຫັ້ນ ແມ່ນ ທຳອິດກິນຢານີ້ກະ ດຽວນີ້ກິນເຂົ້າແຊບ ກິນເຂົ້າແຊບ ນອນຫຼັບສະບາຍເນາະ ດຽວນີ້ເນາະ. ກິນຫາກະເບິດໜຶ່ງກ່ອງ ແຕ່ວ່າອັນຫົວເຂົ່າເດ້ ຫົວເຂົ່າຍັງເຈັບຢູ່ບໍ່? ຍັງ ຫົວເຂົ່າກໍໄຄກວ່າເກົ່າຢູ່ ແຕ່ກໍຍັງ ຍັງຢູ່ ແຕ່ວ່າໄຄແນ່ ໂດຍ ຫົວເຂົ່າ ຈັ່ງໃດກໍແມ່ກໍຕ້ອງກິນຕໍ່ເນື່ອງ ກິນອີກ ເພາະວ່າຕົວນີ້ເປັນສະໝຸນໄພ ເປັນອາຫານເສີມເນາະ. ກິນກ່ອງໜຶ່ງນີ້ມັນຈະຂັບໄລ່ ຂັບໄລ່ພະຍາດ ມັນຊິເຮັດໃຫ້ເຈັບກວ່າເກົ່າ ປວດກວ່າເກົ່າ ແລ້ວກໍຫຼັງຈາກທີ່ເຈັບປວດ ມັນກໍຈະຄ່ອຍດີໄປ ມັນຈະຊ່ວຍ ມັນຈະຄ່ອຍດີ ແລ້ວກໍເຮັດໃຫ້ເຮົາເບົາ ເພາະວ່າມັນຈະເປັນສະໝຸນໄພພື້ນບ້ານເຮົານີ້ ມີເຫັດລິນຈື ມີໂສມ ມີເບຕາກູແຄນ ໂຄເອັນໄຊ Q10 ມີໝາກຂາມປ້ອມ ມີໝາກສົມມໍປະສົມຢູ່ໃນນີ້ ມັນຈະຊ່ວຍເຮັດໃຫ້ ມີວິຕາມິນອີພ້ອມ ມັນຈະຊ່ວຍເຮັດໃຫ້ເສີມສ້າງຮ່າງກາຍເຮົາ ຈາກທີ່ເຈັບທີ່ປວດ ຫຼືວ່າລຸກບໍ່ໄດ້ ກິນເຂົ້າບໍ່ແຊບ ນອນບໍ່ຫຼັບ ມັນກໍຈະຄ່ອຍເຮັດໃຫ້ເຮົາກິນເຂົ້າແຊບ ກໍຈະເສີມສ້າງຮ່າງກາຍເຮົາໃຫ້ມັນດີຂຶ້ນກວ່າເກົ່າເນາະ. ອັນນີ້ກໍຢາກໃຫ້ແມ່ກິນຕໍ່ເນື່ອງອີກ ກິນອີກກ່ອງທີສອງນີ້ຖືວ່າເຊົາປວດນີ້ ກິນກ່ອງທຳອິດນີ້ມັນກໍຍັງໄຄແລ້ວເນາະ ກິນກ່ອງທີສອງນີ້ເຊົາໂລດນີ້ ປວດຫົວເຂົ່ານີ້ ເພາະວ່າຕອນນີ້ມັນກໍໃກ້ຊິເຊົາແລ້ວ ແຕ່ມັນຍັງໜ້ອຍໜຶ່ງເນາະ. ໂດຍ ມຶນຊາກໍມັນຈະຄ່ອຍໆດີໄປ. ອັນຕາເດຊະແມ່ ຕານີ້ເຫັນຫຸ່ງແຈ້ງບໍ່? ບໍ່ແຈ້ງ ກໍບໍ່ແຈ້ງເນາະ. ຈັກໜ້ອຍ ຈັກໜ້ອຍນີ້ຕານີ້ກໍຊິແຈ້ງ ເພາະໂຕນີ້ມັນຈະຊ່ວຍໃນເລື່ອງຂອງລະບົບຂອງສາຍຕາເຮົານຳ. ໂດຍ ລະບົບສາຍຕາໃຫ້ເຫັນແຈ້ງ. ເຈົ້າເນາະ ສຸດທ້າຍນີ້ກໍຢາກໃຫ້ອີ່ແມ່ ຫຼືວ່າບ່າວໂອນີ້ຫັ້ນ ຝາກເຖິງພີ່ເຖິງນ້ອງເຮົາ ຜູ້ທີ່ຍັງບໍ່ທັນໄດ້ຮັບປະທານສຸດຍອດສະໝຸນໄພເຈເຮີບນີ້ແດ່ ກິນແລ້ວນີ້ມັນເປັນແນວໃດ? ກິນແລ້ວແລ້ວມັນດີແທ້ບໍ່ນີ້ນະ? ຢາກ ໃຫ້ທາງອີ່ແມ່ ແລະ ບ່າວໂອນີ້ຝາກໃຫ້ພີ່ໃຫ້ນ້ອງເຮົາໄດ້ຮູ້. ໃນຕາມທີ່ພະເຖິງທີ່ເພື່ອປະຊາຊົນໃຫ້ມາກະກວຍໂຕໃນບັດໃນອົງຈາຫຼວງສະລິອະລິກະຕະໂຍຈານະ ຈາໃນເປຣະ ຈາໃນປາຍ ດີໃນຈາຈຶ່ງເປຣະ ເປຣະເລີ່ມເປຣະ ເປຣະຢູ່ມາເລີ່ມຈາຫາກະໝູກັບ ໃນເລີ່ມຈາກັບທີສອງ ຄັນອະລິກະຕະໂຍຈາລະອົງຈາຫຼວງສະລິອະລິກະຕິກະດົງ ຕິຕະໂກລ ຕິສະກອງ ສະຫາງອາຍຸ ໃນອົງຈາຫຼວງສະລິ ນັ້ນນະ ຜູ້ຍັງບໍ່ທັນໄດ້ກິນນະນະ ຜູ້ທີ່ເຈັບຫົວເຂົ່າ ເຈັບແຂ້ງ ເຈັບຂາ ອີ່ແມ່ນີ້ເພິ່ນກິນມາແລ້ວ ກິນມາອັນນະ ແພງທຳອິດ ແລ້ວກະຍັງບໍ່ທັນໄດ້ເຊົາ ບັດຕໍ່ມາແພງທີສອງແລ້ວເລີ່ມຊິເຊົາແລ້ວນະ ແລ້ວຝາກເຖິງຜູ້ເຖົ້າຜູ້ແກ່ຍັງບໍ່ທັນໄດ້ກິນນະ ໃຫ້ມາກິນລອງເບິ່ງ ສະໝຸນໄພເຈເຮີບນີ້ ມາກິນລອງເບິ່ງ. ສຸດທ້າຍນີ້ ທາງທີມງານສຸດຍອດສະໝຸນໄພເຈເຮີບຂອງພວກເຮົາກະບໍ່ໄດ້ມີຂອງຝາກຂອງຕ້ອນອີ່ແມ່ ກະມີສະໝຸນໄພເຈເຮີບໜຶ່ງກ່ອງເດີແມ່ເດີ. ອັນນີ້ຝາກຕ້ອນໃຫ້ແມ່ກິນອີກ ໃຫ້ຊ່ວງໃຫ້ເຊົາ ບັດນີ້ກະກິນຕໍ່ເນື່ອງ ກິນກ່ອງນີ້ ມຶນນີ້ຊິເຊົາ ຕອນນີ້ຫາຫົວເຂົ່ານີ້ເຊົາແລ້ວ ແຕ່ບັດນີ້ຫັ້ນກິນກ່ອງທີສອງນີ້ມຶນຊິເຊົາ ໃຫ້ສຸຂະພາບຮ່າງກາຍແຂງແຮງ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຢູ່ແລ້ວເດີ ເດີ.